ບາຍດີ, ຂໍຕ້ອນຮັບທຸກຄົນເຂົ້າສູ່ລາຍການ Search and Share ຮຸ່ງອະລຸນ ຄົ້ນຫາ ແລະ ແບ່ງປັນ. ມື້ນີ້ພວກເຮົາຈະພາທ່ານຜູ້ຊົມນີ້ໄປຮູ້ຈັກກັບຜູ້ສ້າງເພຈດັງເພຈໜຶ່ງໃນປະເທດລາວ ທີ່ມີຍອດ follower ເຖິງ 132,000 follower ນັ້ນເອງ ແລະ ຄອນເທັນຂອງເພຈເພິ່ນນັ້ນມັກຈະເຮັດໃຫ້ເຮົາຫິວເຂົ້າ ແລະ ທ້ອງຮ້ອງໄດ້ຕະຫຼອດເວລາ ເພາະເພິ່ນຈະໄປຣີວິວຮ້ານອາຫານແຊບໆທຸກຊອກທຸກມຸມຂອງປະເທດລາວເລີຍ. ເຊິ່ງເພິ່ນມີຄຳຄົມທີ່ວ່າ ເຮົາກິນ ເຮົາຊິມ ເຮົາບອກຕໍ່ ອາຫານແຊບມີໄວ້ບອກຕໍ່ນັ້ນເອງ. ແລະ ຕອນນີ້ເຮົາຢູ່ນຳເພິ່ນແລ້ວ. ສະບາຍດີ. ສະບາຍດີ. ກ່ອນອື່ນແນະນຳຕົວເອງໃຫ້ທ່ານຜູ້ຊົມໄດ້ຮູ້ຈັກກັນກ່ອນນະ. ສະບາຍດີ, ຊື່ນຸນີ ພາວິນາ ເດດວົງສາ ກະເປັນຜູ້ກໍ່ຕັ້ງເພຈທ້ອງແຕກ. ຈຸດເລີ່ມຕົ້ນໃນການເຮັດເພຈທ້ອງແຕກນີ້ເປັນຈັ່ງໃດ? ຈຸດເລີ່ມຕົ້ນທີ່ນຸນີໄດ້ເຮັດເພຈທ້ອງແຕກນີ້ຂຶ້ນມາ ຕອນນັ້ນນຸນີກະຢູ່ປີ 3 ກຳລັງຮຽນຢູ່. ຕອນນັ້ນກະຄືຄິດວ່າ ເອະ ເປັນຫຍັງຢູ່ລາວມັນຄືບໍ່ມີອີ່ຫຍັງທີ່ເຮົາເຮັດ ທີ່ເຮົາເບິ່ງເນາະ ວ່າ ຮ້ານນີ້ເປີດໃໝ່. ເຮົາຢາກໃຫ້ມີຢູ່ໃນປະເທດລາວວ່າ ແມ່ນ ໄປຣີວິວຮ້ານອາຫານຕ່າງໆ. ແມ່ນໆ. ເພຈນີ້ເຮັດມາຈັກປີລະ? ເພຈນີ້ເຮັດມາ 4 ປີ ເຂົ້າ 4-5 ປີແລ້ວ. ເປັນຈັ່ງໃດຕອນເລີ່ມຕົ້ນກ່ອນເຮົາເຮັດ? ພື້ນໆ ກໍຄືເປັນຄົນມັກກິນມັກເລາະຢູ່ແລ້ວ. ເລີ່ມຕົ້ນທີ່ການໄປກິນເອງ ຖ້າກະຖ່າຍຮູບເອງຊີ້ນະ ແລ້ວກະອັບລົງ ລອງໆໄປ ຈົນເຮັດໄປປະມານໜຶ່ງ ແລ້ວກະຈົນແບບວ່າ ໝູ່ທີ່ເຮັດນຳຫັ້ນນະ ບໍ່ໄດ້ຢາກເຮັດຕໍ່ແລ້ວ ເພາະວ່າເຂົາເຈົ້າແບບບໍ່ໄດ້ມີໂກດຽວກັນກັບເຮົາ ບໍ່ໄດ້ມີແພຊຊັນດຽວກັນກັບເຮົາ. ບໍ່ມີແພຊຊັນ. ຄອນເທັນທຳອິດທີ່ເຮົາເອົາລົງ ໂດຍ ແມ່ນຢູ່ຮ້ານໃດ? ຊ່ວງນັ້ນກໍຈະມີປະມານສອງສາມຮ້ານທີ່ເຮົາໄປ ກໍຄືຈະເປັນຮ້ານ ມັນຈະມີຕຳ ຊ່ວງຕຳພົວພັນ ແລ້ວກໍຈະເປັນຮ້ານທີ່ເຮົາໄປກິນປະຈຳ ກໍຄືຈະເປັນຮ້ານຂະໜົມຮັງເຜິ້ງຢູ່ແຖວຫຼັງທາດຫຼວງ ຊຶ່ງຕອນນີ້ເພິ່ນຍ້າຍໄປໃສກໍບໍ່ຮູ້ແລ້ວ. ມີຈັກຄອນເທັນເກາະຢູ່ໃນຫັ້ນ? ໂອ້ ເຮັດມາ 4 ປີ. ມັນນັບບໍ່ໄດ້ນະອ້າຍ ບໍ່ແນ່ໃຈ ເພາະວ່າອາທິດໜຶ່ງເນາະ ຕັ້ງແຕ່ຕອນທີ່ເຮົາເຮັດມາ ໃນຊ່ວງ 2 ປີ 2-3 ປີກ່ອນນີ້ເນາະ ເຮົາຈະມີໄວ້ເລີຍວ່າມື້ໜຶ່ງເຮົາຈະລົງສີ່ຄອນເທັນ. ໝາຍເຖິງມື້ໜຶ່ງຕ້ອງໄປກິນສີ່ບ່ອນລະ? ແມ່ນ, ມື້ໜຶ່ງຕ້ອງໄປກິນສີ່ບ່ອນ, ມື້ໜຶ່ງຕ້ອງເປັນສີ່ຄອນເທັນ, ຄອນເທັນຫຍັງກໍໄດ້, ປະມານ 28 ຄອນເທັນຕໍ່ອາທິດໜຶ່ງ. ຕໍ່ອາທິດໜຶ່ງ. ໂດຍ ແມ່ນ. ໄດ້ຍິນວ່າໝູ່ບໍ່ເກັດທຳອິດ ແມ່ນແທ້ບໍ່ຕອນທີ່ເຮົາເຮັດ? ບໍ່ແມ່ນວ່າໝູ່, ໝູ່ຫັ້ນຈະເກັດ ເພາະວ່າຈະເປັນຊ່ວງໄວລຸ້ນນຳກັນເນາະ, ແຕ່ຄົນທີ່ບໍ່ເກັດກໍຄືຄົນທາງບ້ານ. ສິ່ງທີ່ເຮົາເຮັດນະ ມັນເປັນສິ່ງທີ່ແບບວ່າ ສິ່ງທີ່ໃໝ່ຫັ້ນນະ. ໂດຍ ແລ້ວກະເພິ່ນກໍຢາກໃຫ້ເຮົາແບບໄປເຮັດວຽກແບບປະຈຳດີໆ ຈັ່ງຊີ້ນະ. ສ່ວນໃຫຍ່ພໍ່ແມ່ກໍຢາກໃຫ້ລູກເນາະ ມີວຽກປະຈຳ ມີເງິນເດືອນ ທີ່ແບບສາມາດລ້ຽງຕົວເອງໄດ້ເນາະ, ບໍ່ແມ່ນຊິມາຖ່າຍຣີວິວຊິໄດ້ຫຍັງບໍ່ໄດ້ຊີ້ນະ. ແມ່ນ. ໂອເຄ ແລ້ວບັດນີ້ເຮົາມາຖາມເຖິງຈຸດພີກຕອນທີ່ແບບເຮົາລົງໄປເລື້ອຍໆແລ້ວແມ່ນບໍ່? ແລ້ວແມ່ນຄອນເທັນຕົວໃດທີ່ເຮັດໃຫ້ແບບວ່າ follower ມັນເພີ່ມພວບຂຶ້ນບາດດຽວເລີຍຊີ້ນະ? ນະຕອນປັດຈຸບັນກໍຍັງຄືແບບຈື່ບໍ່ລືມ ເພາະວ່າມັນເປັນຄວາມຮູ້ສຶກທີ່ເຮົາແບບ appreciate ແບບຮູ້ສຶກດີຫຼາຍຫັ້ນນະ ແບບວ່າຮູ້ສຶກຕື່ນເຕັ້ນ ເພາະວ່າຕອນນັ້ນມັນຈະເປັນຄອນເທັນຂອງເຂົ້າປຸ້ນໄຫ ທົ່ງຂັນຄຳ. ທົ່ງຂັນຄຳທີ່ເຂົ້າໄປໃນຮ່ອມແລ້ວມີຕະຫຼາດ. ແມ່ນໆໆ ໂດຍໆ ເຂົ້າປຸ້ນໄຫທົ່ງຂັນຄຳ. ແມ່ນໆ. ໂດຍໆ ແມ່ນໆ. ເອົາ ຕອນນັ້ນໄປກິນຄືກັນແຊບ. ມັນຊິມີຫຼາຍໆໄຫໃຫ້ເຮົາເລືອກນ້ຳແມ່ນບໍ່? ໂດຍ ແມ່ນ. ບໍ່ແມ່ນອ້າຍໄປນຳໄປກິນນຳທ້ອງແຕກຫວາ? ແມ່ນແລ້ວ. ບໍ່ແນ່ໃຈ ແຕ່ເມຍອ້າຍມັກເບິ່ງ. ຫຼັງຈາກໂພສຕົວນັ້ນໄປເນາະ ຄືມື້ຕໍ່ມາຄົນນະນຳມາໄລເພຈປະມານ 1,000 ເກືອບ 2,000 ຄົນໃນຄືນດຽວ. ໃນຄືນດຽວ? ໃນຄືນດຽວ ໂດຍ ແບບຢູ່ດີກໍພຸ່ງຂຶ້ນມາແບບບາດດຽວ ຈົນເຮົາແບບຕົກໃຈ ເພາະວ່າຕອນນັ້ນກໍຄືເຮັດປະມານໄປເດືອນປາຍເນາະ ເຮັດຄົນດຽວ ຈົນແບບເອື້ອຍມາຖ່າຍຊ່ວຍຊີ້ຫັ້ນນະ. ນະຕອນນັ້ນແບບພໍດີຄອນເທັນແລກທີ່ເອື້ອຍວ່າຊ່ວຍກໍຄືແບບປັງເລີຍຊີ້ນະ. ຫຼັງຈາກທີ່ຈາກ 100 ຄົນ ໜ້າຈະບໍ່ຮອດ 100 ປະມານ 98 ນີ້ແຫຼະ ຈົນມາຮອດ 1,000 2,000 ຄົນ ໃນຄືນດຽວ. ໂດຍ ແມ່ນ. ຄອນເທັນຕໍ່ມາແມ່ນໄປດີທຸກອັນ. ຮູບແບບຄອນເທັນເຮົາເຮັດແບບໃດແດ່ຕອນນີ້? ເລີ່ມຕົ້ນເນາະ ແມ່ນເຮົາຈະເຮັດແຄ່ເປັນຮູບຢ່າງດຽວ ລົງແລ້ວກະຂຽນຣີວິວ, ແຕ່ໃນຕອນນີ້ເຮົາກະພັດທະນາຄອນເທັນມາຫຼາຍໆແບບ ກໍຄືທັງມີທັງວິດີໂອສັ້ນ ວິດີໂອຍາວ ແລ້ວກະເປັນວິດີໂອແບບວ່າສະຕໍຣີຊີ້ນະ ຢູ່ໃນສະຕໍຣີ IG ເຟສບຸກຊີ້ນະ. ເຮົາໄປຣີວິວເອງບໍ່ ຫຼືວ່າມີຄົນຈ້າງເຮົາມາຣີວິວ ແລ້ວເຮົາໄດ້ລາຍໄດ້ບໍ່ຈາກນີ້ຫັ້ນນະ? ນະຊ່ວງແລກແມ່ນເຮົາຈະເປັນການໄປຣີວິວເອງເນາະ ຈົນຢູ່ໃນຊ່ວງໜຶ່ງທີ່ມີຮ້ານຕິດຕໍ່ເຂົ້າມາວ່າ ຢາກໃຫ້ມາຖ່າຍນີ້ໃຫ້ແດ່ ລາຍເທົ່າໃດວ່າຊັ້ນ ລາຍເງິນເທົ່າໃດ ກໍແບບງົງວ່າ ເອະ ເປັນຫຍັງຄືໄດ້ເງິນ ໄດ້ຈັ່ງໃດ ເປັນຫຍັງກໍຕ້ອງໄດ້ເງິນຫວາ ຕ້ອງໄດ້ເງິນຫວາ ແລ້ວເຮົາກໍແບບ ເຮັດຈັ່ງໃດ ຕື່ນເຕັ້ນແບບວ່າ ເອີຍ ເປັນລາຍໄດ້ແບບວ່າກ້ອນແລກນີ້ນະ ທີ່ເຮົາໄດ້ມາ. ເພາະຕອນນີ້ເນາະ ກໍຄືມັນກໍຈະມີແບ່ງອອກເປັນສອງປະເພດ ກໍຄືຈະມີເຮົາໄປກິນເອງແດ່ ແລ້ວກໍມີທາງຮ້ານເພິ່ນຢາກໃຫ້ເຮົາ ເຊີນເຮົາໄປກິນແດ່. ຄວາມຮູ້ສຶກຕອນທີ່ເຮົາໄປຣີວິວໃຫ້ເຂົາເຈົ້າລະ ມີບໍ່ ມີແມ່ຄ້າທີ່ສົ່ງມາບອກເຮົາວ່າ ໂອ້ ຂອບໃຈຫຼາຍໆເດີ ຫຼັງຈາກເຈົ້າມາຣີວິວລະ ຮ້ານເຮົາຄົນຍອດເພີ່ມກະຈາຍເລີຍ ຫຍັງຊີ້ມີບໍ່? ໂດຍ ເກືອບສ່ວນໃຫຍ່ທີ່ຮ້ານທີ່ເຮົາໄປຖ່າຍແມ່ນຄົນນຳໄປຫັ້ນນະຫຼາຍແຮງ ຈົນແບບວ່າຮ້ານເຂົາເຈົ້າແບບຮັບບໍ່ໄຫວ ບາງທີກໍແບບວ່າຕ້ອງໄດ້ແບບປິດກ່ອນຊີ້ຫັ້ນນະ. ປິດບໍ່ຮັບລູກຄ້າ. ແມ່ນ ປິດບໍ່ຮັບລູກຄ້າ ເພາະວ່າແບບເຮົາກໍເຂົ້າໃຈເນາະວ່າແບບໃນບາງມື້ເຂົາເຈົ້າຂາຍໄດ້ສ່ຳນີ້ ຢູ່ດີຄົນມາບາດດຽວຊີ້ເນາະ ກໍແບບ ຂາຍບໍ່ທັນ. ແມ່ນ ຂາຍບໍ່ທັນຫັ້ນນະ. ຄວາມຮູ້ສຶກເຮົາເປັນຈັ່ງໃດເວລາເຂົາເຈົ້າເວົ້າຈັ່ງຊີ້? ຮູ້ສຶກດີ ແລ້ວກໍແບບວ່າເຮົາແບບ ຕອນນີ້ເຮົາບໍ່ຮູ້ວ່າສິ່ງທີ່ເຮົາເຮັດມັນຈະຊ່ວຍໃຜໄດ້ຫັ້ນນະ. ເຮົາຄິດວ່າ ເອ ເຮົາເຮັດເພື່ອເຮົາມັກ ແລ້ວກະຕອບໂຈດເຮົາ ຕອບໂຈດຄົນເບິ່ງຊື່ໆ ແຕ່ໃນອີກເບື້ອງໜຶ່ງ ໃນເບື້ອງແມ່ຄ້າຊາວຂາຍຊີ້ນະ ເຂົາເຈົ້າກໍແບບຍອດການຂາຍເຂົາເຈົ້າເພີ່ມຂຶ້ນ ຍ້ອນວ່າຄົນເຂົາເຈົ້ານຳໄປຫາເຂົາເຈົ້າເພີ່ມຂຶ້ນ. ສ່ວນໃຫຍ່ເຮົາໄປກິນຟຣີຫວາ ຫຼືວ່າເຮົາໄປຈ່າຍເງິນແລ້ວກໍຣີວິວໃຫ້ຟຣີເລີຍ? ສ່ວນໃຫຍ່ແມ່ນເຮົາຈະໄປ ເຂົາເຈົ້າຫຍັງວ່າ ຈະໄປແລ້ວກໍໄປຊື້ ຄ້າຍໆເຮົາເປັນລູກຄ້າຄົນໜຶ່ງ. ເຮົາໄປກິນ ເຮົາກໍຣີວິວໃຫ້. ແມ່ນໆໆ ຄືແບບເຮົາສຸດແບບໄປກິນແລ້ວກໍຈ່າຍເງິນປົກກະຕິ. ເຮັດຄອນເທັນມາ 4 ປີລະກັບທ້ອງແຕກຊີ້ນະ ແລ້ວເຮົາເຈີອີ່ຫຍັງທີ່ມັນທໍ້ແທ້ ເຮັດໃຫ້ເຮົາຮູ້ສຶກວ່າບໍ່ຢາກເຮັດມັນແລ້ວນີ້ ມີບໍ່? ທີ່ວ່າບໍ່ຢາກເຮັດມັນແລ້ວໜ້າຈະບໍ່ມີ ແຕ່ແບບວ່າແຄ່ເມື່ອຍ ບາງທີແບບວ່າເຮົາເຮັດວຽກໜັກແລ້ວມັນເມື່ອຍ ມັນລ້າຫຼາຍກວ່າ ແບບວ່າ ເຮົາກິນໜັກຕິ? ດຽວນີ້ບໍ່ຄ່ອຍໄດ້ກິນແລ້ວ ດຽວນີ້ແບບວ່າໃຫ້ນ້ອງໆ ໃຫ້ນ້ອງໆໄປ ໃຫ້ນ້ອງໆໄປກິນແທນຊີ້ນະ. ແຕ່ລະໄລຍະມັນກໍຈະມີອຸປະສັກທີ່ແຕກຕ່າງກັນເນາະ. ບາງທີແບບວ່າຊ່ວງໂຄວິດເນາະ ແບບຕອນນັ້ນກໍຄືຮ້ານອາຫານປິດໝົດຊີ້ນະ ແລ້ວເຮົາອອກໄປນອກບໍ່ໄດ້ ແລ້ວເຮົາກໍຄິດ ເອະ ແລ້ວລາຍຮັບເຮົາເດ ຊິມາຈາກທາງໃດບາດນີ້ນະ? ມັນກະເປັນໃນຊ່ວງທີ່ແບບວ່າອຸປະສັກໜຶ່ງທີ່ໃນຊ່ວງໂຄວິດທີ່ແບບວ່າເຮົາບໍ່ສາມາດອອກໄປໄດ້ ເຮົາບໍ່ສາມາດໄປຖ່າຍຣີວິວໄດ້ ແລ້ວກະແບບວ່າຕອນນັ້ນກະຄືລາຍໄດ້ຫຼັກໆເຮົາກະແມ່ນມາຈາກທາງຮ້ານອາຫານ ແລ້ວກະການຖ່າຍຣີວິວເນາະ. ກໍຄືຊ່ວງນັ້ນກະຄືດາວໄປຊ່ວງໜຶ່ງ. ສິ່ງທີ່ເຊື່ອນະວ່າອຸປະສັກມາເພື່ອໃຫ້ເຮົາແກ້ ກໍຄືເຮົາກໍຕ້ອງຫາວິທີທາງອອກ ຈົນເຮົາກະມີວິທີທາງອອກ ແລ້ວປະຄອງໂຕທຸລະກິດໄດ້ມາຮອດເຖິງປັດຈຸບັນ. ຂໍຖາມແດ່ວ່າ ມີບໍລິສັດຫຍັງແດ່ ຫຼັງຈາກທ້ອງແຕກ? ຫຼັງຈາກເຮັດທ້ອງແຕກມາ 2 ປີເນາະ ເຮົາກໍຄິດວ່າ ທີ່ຈິງການຕັ້ງບໍລິສັດນະ ມັນກໍຍ້ອນວ່າລູກຄ້ານຳ ເພາະວ່າລູກຄ້າທີ່ເຂົ້າມາຫາເຮົາເນາະ ຕ້ອງການແບບເອກະສານອີ່ຫຍັງທີ່ເປັນທາງການຈັ່ງຊີ້. ໝາຍເຖິງເວລາເຮົາຊິໄປເຮັດວຽກກັບບໍລິສັດໃຫຍ່ ແມ່ນໆ ເພິ່ນຕ້ອງການເອກະສານທີ່ຢັ້ງຢືນວ່າເຮົາມີບໍລິສັດແລ້ວ ເຮົາສາມາດ ໂດຍ ເພາະວ່າກ່ອນໜ້ານັ້ນທີ່ຈິງມັນກະຈະມີເອເຈນຊີຢູ່ ແຕ່ແບບວ່າເຮົາກໍຄິດວ່າ ເອະ ມັນກໍຈະດີກວ່າຄັນເຮົາເປັນບໍລິສັດ ແລ້ວກະແບບເຮັດອີ່ຫຍັງໃຫ້ມັນງ່າຍຂຶ້ນ ໃຫ້ມັນສະໝູດຂຶ້ນຊີ້ນະ ກໍເລີຍວ່າ ໂອເຄ ກໍເລີຍຈະກໍ່ຕັ້ງເປັນບໍລິສັດຂຶ້ນມາ ຈົດປະຕັງຂຶ້ນມາ ຫຼັງຈາກທີ່ເຮັດແຕ່ງມາ 2 ປີ ຈົນຕອນນີ້ກະບໍລິສັດເຮົາກະເຮັດໄດ້ມາ 2 ປີແລ້ວ. ບໍລິສັດຊື່? ຊື່ກູບີ. ກູບີ. ໂດຍ. ກູບີ ໂອເຄ. ໂດຍ. ແລ້ວກໍມີທ້ອງແຕກເປັນເພຈຢູ່ໃນຫັ້ນ. ໂດຍ ແມ່ນ. ຈົດເປັນບໍລິສັດຫຍັງ? ຈົດເປັນບໍລິສັດສື່ໂຄສະນາ. ນອກຈາກເປັນເຮັດທ້ອງແຕກແລ້ວ ເຮົາກໍຍັງມີແບບວ່າບໍລິການອື່ນໆ ທີ່ແບບຊັບພອດໃນເບື້ອງ food and beverage ເນາະ ສ່ວນໃຫຍ່ເຮົາຈະຢູ່ໃນເບື້ອງຂອງຮ້ານອາຫານ ໂຮງແຮມ ຈັ່ງຊີ້ນະ ຈະແບບຊ່ວຍໃນເລື່ອງແບບມາເກັດຕິງໃຫ້ກັບຮ້ານອາຫານ ໂຮງແຮມ ແລ້ວກະຈັດງານເທດສະການ. ເຮັດ 2 ປີມານີ້ໄດ້ຈັດຈັກງານລະ? ມັນກໍເປັນ 2 ປີທີ່ໂຄວິດນີ້ແຫຼະ. ເອົ້າ ມື້ນີ້ເຂົ້າຊ່ວງໂຄວິດຫວາ? ແມ່ນ. ຄືຊິປັງ ແຕ່ກໍບໍ່ປັງເລີຍ. ເຊັງເນາະ ເປີດມາແລ້ວ. ແມ່ນບໍ່ ແຕ່ເຮົາກໍບໍ່ຍອມແພ້. ເຖິງຈະຈັດອອຟລາຍບໍ່ໄດ້ ເຮົາກໍຈັດອອນລາຍ. ຈັດອອນລາຍແນວໃດ? ຈັດເປັນງານເທດສະການອາຫານອອນລາຍ. ຊ່ວງໂຄວິດປີທຳອິດເນາະ ມີງານໜຶ່ງທີ່ແບບວ່າລວມຮ້ານອີ່ຫຍັງແບບເຮົາ ເພື່ອເພີ່ມຍອດຂາຍໃຫ້ເຂົາເຈົ້າບໍ່ຊີ້ນະ. ທາງງານໜຶ່ງເຂົາເຈົ້າມາຊວນເຮົາມາເຮັດນຳກັນ ເຮົາກໍເລີຍໂອເຄ ເປັນໂອກາດດີໃນການເຮັດຮ່ວມກັນ ນະຕອນນັ້ນ. ໂດຍ ແລ້ວກະຈົນເຮົາເຮັດໂຕງານວຽງຈັນຟູດແຟ ທີ່ລວມຮ້ານອາຫານ 100 ຮ້ານ. ໂດຍ ໂຕນັ້ນກໍຄືແບບບູມແຮງ ຄົນແບບຫຼັງຈາກນັ້ນກໍຄືງານເທດສະການມາແບບດຸໆໆເລີຍນະ. ໂດຍ. ໂຕອອນລາຍເນາະ ມັນຈະເປັນຊ່ວງທີ່ເຮົາຈັດຕອນທີ່ລັອກດາວ ໄປໃສບໍ່ໄດ້ເລີຍ ເກືອບວ່າໄປໃສບໍ່ໄດ້ເລີຍ ແຕ່ແບບຍັງບາງຮ້ານເຂົາເຈົ້າເປີດເນາະ ແຕ່ເພິ່ນບໍ່ໃຫ້ຊຸມນຸມກັນຫຼາຍ ເຮົາກໍຈະປະມານແບບວ່າໄປຖາມໂຄກັບຮ້ານອາຫານນີ້ໆ ວ່າຢາກເຮັດງານນີ້ນຳກັນບໍ່ຊີ້ນະ ຖ້າຄອສອາຫານ ແລ້ວໃຫ້ໄປກິນຢູ່ຮ້ານນີ້ຮ້ານນີ້. ອໍ ໝາຍເຖິງຈັດອອນລາຍ ໝາຍເຖິງເຮົາເຮັດມາແລ້ວໄປເຮັດເປັນຄອສອອກມາ ແລ້ວແຈກ ໃຫ້ທຸກຄົນຊື້ ແມ່ນ ແລ້ວໃຫ້ທຸກຄົນຊິມ ແລ້ວໃຫ້ທຸກຄົນຊື້ຄອສ ຊື້ຄອສນີ້ແລ້ວໄປກິນກັນ. ແມ່ນ ໂຕນັ້ນກໍຖືວ່າປະສົບຜົນສຳເລັດໃນລະດັບໜຶ່ງ ເພາະວ່າຄົນທີ່ໄປຊື້ກໍຄືຫຼາຍ ມັນກໍເປັນສິ່ງໃໝ່ທີ່ບາງຄົນຫາຮ້ານ ບາງຮ້ານກໍບໍ່ເຂົ້າໃຈທີ່ເຮົາກໍໄປ approach ຫຼາຍຮ້ານຫັ້ນແຫຼະ ແຕ່ກໍຂອບໃຈທີ່ຮ້ານທີ່ແບບຮ່ວມນຳເຮົາ ແບບເຊື່ອໝັ້ນໃນໂຕເຮົາ ວ່າເຮົາຊິສາມາດເຮັດໃຫ້ຍອດຂາຍເຂົາເຈົ້າເພີ່ມຂຶ້ນໄດ້. ຖືວ່າເກັ່ງເດ້ທ່ານຜູ້ຊົມເນາະ ຈາກທີ່ເຮັດຣີວິວອາຫານຊື່ໆເນາະ ຣີວິວອາຫານໄປແລ້ວ ຫຼັງຈາກຣີວິວອາຫານມາເປີດເປັນບໍລິສັດອີກ ເປັນຄ້າຍໆບໍລິສັດ organizer ເລີຍຕົວະ ຄັນຊິເວົ້ານີ້. ແມ່ນ ຄ້າຍໆ organizer advertise ໂຄສະນາ ສ່ວນໃຫຍ່ເຮົາຈະເນັ້ນແບບວ່າໂຄສະນາອອນລາຍ ແລ້ວຍັງເປັນຄອນຊັລໃຫ້ກັບຮ້ານອາຫານອີກ ເຮັດມາເກັດຕິງໃຫ້ຮ້ານອາຫານຕ່າງໆ ໂຮງແຮມອີກຕົວະ ໄດ້ຍິນ. ໂດຍ ແມ່ນ ມີໂຮງແຮມນຳ. ເກັ່ງໂພດຄົນຜູ້ນີ້ທຸກຄົນ. ຕອນນີ້ເຮົາມີທີມງານຈັກຄົນໃນການເຮັດວຽກ? ຕອນນີ້ມີປະມານ 15 ຄົນ. ເຮົາເປັນ CEO ໃຫຍ່ເລີຍຢູ່ໃນບໍລິສັດ. ໂດຍ ແມ່ນ. ຫຸ້ນຄົນດຽວອີກ. ຄົນດຽວ. ອ້າຍຢາກຮູ້ວ່າທ້ອງແຕກນີ້ໃຜເປັນຄົນຕັ້ງ? ເອົາມາແຕ່ໃສຄຳ? ຊື່ຫວາ? ເອີ ຊື່ທ້ອງແຕກນີ້ນະ. ເຮົານີ້ແຫຼະເປັນຄົນຕັ້ງ. ມັນເນື່ອງມາຈາກວ່າ ມັນເປັນຄຳຂອງຄົນລາວເນາະ ຄົນຈະແບບວ່າຕິດປາກມາວ່າ ໂອ້ຍ ອີ່ມ ກິນອີ່ມທ້ອງແຕກຊີ້ນະ ໂອ້ຍ ມື້ນີ້ກູອີ່ມທ້ອງແຕກຊີ້ນະ. ມັນແບບເປັນຄຳສະແລງ ເປັນສະແລງລາວຊະ ໂດຍສະແລງລາວທີ່ແບບວ່າ ຄົນລາວຟັງແລ້ວບໍ່ຕ້ອງຈຳເປັນວ່າມັນເປັນອີ່ຫຍັງ ເຮົາແຄ່ຟັງແລ້ວຮູ້ເລີຍວ່າມັນກ່ຽວກັບອາຫານ. ອາຫານ ໂດຍ ມັນກວ້າງເນາະ ມັນກວ້າງກວ່າ. ແມ່ນໆ ແລ້ວແບບວ່າ ໂອເຄ ກໍເລີຍເປັນຊື່ທ້ອງແຕກຂຶ້ນມາ. ເຮັດເອງເຫລອໂລໂກ້? ເຮັດເອງ ເຮົາຕັ້ງເພຈເອງ ແລ້ວ ສະໂລແກນເດບັດນີ້ ໃຜເປັນຄົນຄິດອີກ? ຄິດເອງອີກ? ແມ່ນ ອັນນີ້ເປັນສະໂລແກນຕອນທຳອິດທີ່ເຮົາເຮັດເລີຍ ຕັ້ງແຕ່ 4 ປີກ່ອນ. ອໍ We eat, we cry, we share ແມ່ນ ຈະເປັນສະໂລແກນຕັ້ງຕົ້ນຕັ້ງແຕ່ຕອນເຮັດເພຈເລີຍ ມັນມາພ້ອມກັນ ຈົນຕອນນີ້ເຮົາກໍຍັງໃຊ້ຢູ່. ອາຍຸຈັກປີແລ້ວຕອນນີ້? ຕອນນີ້ 25 ປີ. 25 ປີ ຫຼາຍຄົນ 25 ປີຍັງໄປຫຼິ້ນຢູ່ເນາະ. ອັນນີ້ເລີ່ມແປວ່າ 4 ປີເຮັດທ້ອງແຕກ ຕອນນັ້ນອາຍຸພຽງແຕ່ 21 21 ປີ ເລີ່ມເຮັດແຕ່ 21 ປະມານ 20 21 ນີ້ແຫຼະ. ຕອນນັ້ນຍັງຮຽນຢູ່ເນາະ. ແມ່ນ ຍັງຮຽນຢູ່ ຕອນນັ້ນຍັງຮຽນຢູ່. ໂອ້ ແລ້ວເອົາເວລາໄປເຮັດເພຈນຳ ຮຽນນຳ. ແມ່ນ ແລ້ວກໍເຮັດວຽກອີກບ່ອນໜຶ່ງນຳ. ເຮັດວຽກອີກ. ໂດຍ ແມ່ນ. ສຸດທ້າຍນີ້ຢາກໃຫ້ຝາກຂໍ້ຄິດໃຫ້ກັບຄົນທີ່ເບິ່ງ ທ່ານຜູ້ຊົມທີ່ເບິ່ງຢູ່ຫັ້ນນະ ຫຼືແຮງບັນດານໃຈຫຍັງຕ່າງໆ ເພື່ອໃຫ້ເຂົາເຈົ້າມີການໃຊ້ຊີວິດດີຂຶ້ນ ຫຼືວ່າເປັນແຮງບັນດານໃຈໃນການເຮັດວຽກໃນຕອນນີ້. ຫຼາຍຄົນອາດຈະບໍ່ຮູ້ວ່າການທີ່ເຮົາເປັນຄອນເທັນຄຣີເອເຕີ ຫຼືວ່າເຮັດອີ່ຫຍັງທີ່ມັນຢູ່ກັບອອນລາຍຊີ້ນະ ມັນຈະສາມາດສ້າງລາຍໄດ້ໃຫ້ເຮົາໄດ້. ແລ້ວກໍຢາກຝາກເຖິງນ້ອງໆທີ່ແບບວ່າມີຄວາມຝັນ ແລ້ວກໍຢາກເຮັດວຽກຕາມແພຊຊັນຕົວເອງ ຢາກເຮັດວຽກຕາມທີ່ເຮົາມັກຫັ້ນນະ ກະລອງເບິ່ງວ່າສິ່ງທີ່ເຮົາເຮັດຫັ້ນນະ ມັນດີບໍ່ ແລ້ວກະມັນສາມາດພິສູດໃຫ້ສັງຄົມເຫັນວ່າສິ່ງທີ່ເຮົາເຮັດຫັ້ນນະ ມັນເປັນສິ່ງທີ່ດີໄດ້ ເປັນສິ່ງທີ່ຖືກຕ້ອງ ແລ້ວກະເປັນສິ່ງໃໝ່ທີ່ເຂົາເຈົ້າຄວນຈະຍອມຮັບ. ຖືວ່າໃຫ້ຄວາມຄິດທີ່ດີກັບນ້ອງໆປັດຈຸບັນນີ້ເລີຍເນາະ ສຳລັບໃຜທີ່ຢາກເຮັດຄອນເທັນ ເປັນຄອນເທັນຄຣີເອເຕີຄ້າຍໆເອື້ອຍນູນີເນາະ ກໍສາມາດລອງເຮັດຕາມຝັນຕົວເອງເບິ່ງ ບໍ່ເສຍຫາຍ ແຕ່ ບໍ່ເສຍຫາຍ ແຕ່ວ່າທາງພໍ່ແມ່ກໍຢາກໃຫ້ຊັບພອດນຳເນາະ ແຕ່ສິ່ງທີ່ເຮົາເຮັດ ຄອນເທັນຂອງເຮົາເຮັດ ບໍ່ຄວນໄປບຽດບຽນໃຜ. ໂດຍ ແມ່ນລະ ເນາະ ບໍ່ຄວນສ້າງຄວາມເດືອດຮ້ອນໃຫ້ໃຜ. ຝາກຕິດຕາມເພຈທ້ອງແຕກເດີ ແບບວ່າຄຶດຫາອາຫານ ຫຼືວ່າບໍ່ຮູ້ຊິກິນຫຍັງ ກໍສາມາດເຂົ້າໄປເບິ່ງຢູ່ໃນເພຈທ້ອງແຕກໄດ້ເນາະ. ແລ້ວກໍຝາກບໍລິສັດເດີ ເປັນບໍລິສັດໃໝ່ ຫຼາຍຄົນອາດຈະຍັງບໍ່ຮູ້ຈັກ ແຕ່ກໍຢາກໂຄສະນາທາງນີ້. ຊື່ບໍລິສັດກູບີເນາະ ຄືເຮັດສື່ອອນລາຍມາເກັດຕິງ ແລ້ວກໍເຮັດເປັນອີເວັນອໍແກໄນເຊີນຳ ໂດຍສາມາດຕິດຕໍ່ໄດ້ ທັງທາງເພຈ ແລະ ໂດຍ ທັງເພຈ ແລ້ວກະເພຈກູບີນຳ. ໂອເຄ ໂດຍ ໂອເຄ ຕອນນີ້ລາຍການຂອງພວກເຮົາກໍໄດ້ສິ້ນສຸດລົງແລ້ວ. ສຳລັບເອພິໂສດໜ້າຈະແມ່ນແຂກຮັບເຊີນຜູ້ໃດນັ້ນ ຝາກທຸກຄົນກົດຕິດຕາມເພຈຂອງພວກເຮົາໄວ້ ເພື່ອໄດ້ຮັບຄອນເທັນດີໆແບບນີ້. ສຳລັບມື້ນີ້ລາຍການ Search and Share ຮຸ່ງອະລຸນ ຄົ້ນຫາ ແລະ ແບ່ງປັນ ຂໍລາໄປກ່ອນ. ສະບາຍດີ. ສະບາຍດີ. ສະບາຍດີ.